ຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ຈັດພິທີຖະແຫຼງຂ່າວຊີ້ແຈງກ່ຽວກັບຂ່າວເຫດການລົງສື່ສັງຄົມອອນລາຍ ໃນການລັກພາຕົວເດັກນ້ອຍໃນຄັ້ງວັນທີ 17 ມີນາທີ່ຜ່ານມາ ບໍ່ມີຄວາມຈິງ, ເປັນການເຂົ້າໃຈຜິດ. ລາຍລະອຽດໄປຕິດຕາມພ້ອມກັນ. ພັນໂທ ສະເໜ່ ດວງອະໄພວົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ຖະແຫຼງການຊີ້ແຈງເຫດການທີ່ລົງທາງສື່ອອນລາຍ ກ່ຽວກັບການລັກພາຕົວເດັກນ້ອຍໃນຄັ້ງວັນທີ 17 ມີນາ 2025 ທີ່ຜ່ານມາວ່າ, ຕໍ່ກັບເຫດການທີ່ມີເຟສບຸກໜຶ່ງໄດ້ໂພສລົງສື່ສັງຄົມອອນລາຍວ່າ ໃນວັນທີ 17 ມີນາ 2025 ໄດ້ມີຄົນຮ້າຍລັກພາຕົວເດັກນ້ອຍເພດຍິງ ຢູ່ບ້ານຈອມຈຸກ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ພາຍຫຼັງໄດ້ຮັບແຫຼ່ງຂ່າວ, ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງຫ້ວຍຊາຍ ຈຶ່ງໄດ້ລົງສົມທົບກັບປ້ອງກັນຄວາມສະຫງົບກຸ່ມບ້ານທົ່ງແສງຈັນ, ພະນັກງານທີ່ລົງກໍ່ສ້າງຮາກຖານປະຈຳບ້ານຈອມຈຸກ ຈຶ່ງໄດ້ຮູ້ວ່າ ເບື້ອງຕົ້ນມີຜູ້ປົກຄອງຂອງເດັກນ້ອຍ ກໍຄືປ້າ ແລະ ພໍ່ຂອງເດັກນ້ອຍ ໄດ້ພາຜູ້ຍິງໄວກາງຄົນຜູ້ໜຶ່ງ ຊາບຊື່ພາຍຫຼັງຊື່ ນາງຈັນ ອາຍຸ 35 ປີ ເປັນຄົນບ້ານຫ້ວຍແຄນ ເມືອງງອຍ ແຂວງຫຼວງພະບາງ ມາມອບໃຫ້ເຈົ້າໜ້າທີ່ປ້ອງກັນຄວາມສະຫງົບກຸ່ມບ້ານທົ່ງແສງຈັນ ພ້ອມທັງແຈ້ງຄວາມນຳເຈົ້າໜ້າທີ່ວ່າ ນາງຈັນໄດ້ລັກພາຕົວລູກສາວຂອງຕົນເອງ ຊື່ວ່ານາງນ້ອຍ ນາມສົມມຸດ ອາຍຸ 7 ປີ. ເຊິ່ງເຫດການມີຢູ່ວ່າ ເວລາ 20 ໂມງຂອງວັນທີ 16 ມີນາ 2025 ນາງ ຢວຍ່າງ ຜູ້ເປັນປ້າຂອງນາງນ້ອຍ ໄດ້ອອກຈາກເຮືອນຂອງຕົນເອງໄປເຮືອນພີ່ນ້ອງຢູ່ບ້ານດຽວກັນ ບ້ານຈອມຈຸກ ເຊິ່ງຫ່າງຈາກເຮືອນຂອງຕົນເອງໄປປະມານ 200 ກວ່າແມັດ ແລ້ວໄດ້ປະແຕ່ນາງນ້ອຍ ຫຼານສາວ ຫຼິ້ນຢູ່ຕໍ່ໜ້າເຮືອນຜູ້ດຽວ. ພາຍຫຼັງນາງ ຢວຍ່າງ ກັບຄືນມາເຮືອນຂອງຕົນເອງ ບໍ່ເຫັນຫຼານນ້ອຍຢູ່ເຮືອນ ຢູ່ໄດ້ໄລຍະໜຶ່ງ ຈຶ່ງມີທ້າວ ຈົງຊື່ ລີ ໄດ້ພາເອົາຫຼານສາວມາສົ່ງໃຫ້ຢູ່ເຮືອນ. ມື້ຕໍ່ມາວັນທີ 17 ມີນາ 2025 ເວລາປະມານ 7 ໂມງ ນາງ ຢວຍ່າງ ຈຶ່ງໄດ້ໄປຖາມທ້າວ ຈົງຊື່ ລີ ວ່າແມ່ນໃຜພາຫຼານສາວຂອງຕົນເອງໄປ. ທ້າວ ຈົງຊື່ ລີ ຈຶ່ງໄດ້ເລົ່າໃຫ້ນາງ ຢວຍ່າງ ຟັງວ່າ ໄດ້ມີຜູ້ຍິງຄົນໜຶ່ງເອົາຕຸກມາຂໍນ້ຳດື່ມຢູ່ເຮືອນຂອງພວກກ່ຽວ ແລະ ລູກຊາຍຈຶ່ງໄດ້ເອົານ້ຳດື່ມໃຫ້ຜູ້ຍິງຄົນນັ້ນ ຊື່ນາງຈັນ ຮູ້ຕາມທີຫຼັງ. ຕໍ່ມາທ້າວ ຈົງຊື່ ລີ ຈະເອົາຜ້າເຕັນມາປົກລົດອີແຕນ ຢູ່ແຄມຮົ້ວໜ້າເຮືອນ ຈຶ່ງໄດ້ພົບເຫັນນາງນ້ອຍນັ່ງຢູ່ແຄມລົດອີແຕນນັ້ນ ແລະ ຜູ້ຍິງຄົນທີ່ເຂົ້າມາຂໍນ້ຳດື່ມ ນາງຈັນ ກຳລັງຈະພານາງນ້ອຍຍ່າງໄປ. ທ້າວ ຈົງຊື່ ລີ ຈຶ່ງໄດ້ໄປຈັບເອົາແຂນຂອງນາງນ້ອຍ ແລ້ວພາໄປສົ່ງຢູ່ເຮືອນ. ເມື່ອໄດ້ຍິນທ້າວ ຈົງຊື່ ລີ ເລົ່າໃຫ້ຟັງຄືແນວນັ້ນ, ນາງ ຢວຍ່າງ ຈຶ່ງໄດ້ເອົາຄວາມດັ່ງກ່າວມາລົມສູ່ລູກຊາຍຜູ້ກ່ຽວ ຊື່ທ້າວ ຢາກົວລີ ຟັງ. ຈາກນັ້ນຈຶ່ງຄິດວ່າຜູ້ຍິງຄົນນັ້ນ ນາງຈັນ ລັກພາຕົວ, ຈຶ່ງໄດ້ໄປຊອກຫານາງຈັນ ຈຶ່ງພົບເຫັນຢູ່ສວນໄມ້ເກດ ເຂດບ້ານຈອມຈຸກ ແລ້ວຈຶ່ງໄດ້ພາຕົວໄປມອບໃຫ້ເຈົ້າໜ້າທີ່ກໍ່ສ້າງຮາກຖານ ແລະ ປ້ອງກັນຄວາມສະຫງົບກຸ່ມບ້ານທົ່ງແສງຈັນ. ເມື່ອເປັນດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ກັກຕົວນາງຈັນເພື່ອສືບສວນສອບສວນ ແລະ ເກັບກຳຂໍ້ມູນຫຼັກຖານ. ຜ່ານການສືບສວນສອບສວນ ແລະ ເກັບກຳຂໍ້ມູນຫຼັກຖານຂອງເຈົ້າໜ້າທີ່ວິຊາສະເພາະຢ່າງລະອຽດຖີ່ຖ້ວນແລ້ວ, ມາຮອດປັດຈຸບັນສາມາດຊີ້ແຈງໄດ້ວ່າ ເຫດການດັ່ງກ່າວນີ້ບໍ່ແມ່ນການລັກພາຕົວຕາມທີ່ເຟສບຸກທີ່ໄດ້ໂພສລົງສື່ສັງຄົມອອນລາຍແຕ່ຢ່າງໃດ, ເຊິ່ງມີລາຍລະອຽດແມ່ນ ໃນວັນທີ 16 ມີນາ 2025 ເວລາປະມານ 20 ໂມງ, ນາງຈັນໄດ້ອອກຈາກບ່ອນພັກເຊົາຂອງຜູ້ກ່ຽວ ສວນໄມ້ເກດຢູ່ແຄມບ້ານຈອມຈຸກ ເພື່ອໄປຊື້ໝີ່ຍຳໆຢູ່ບ້ານຈອມຈຸກ. ພໍຍ່າງມາຮອດສາມແຍກພາຍໃນບ້ານແລ້ວ ໄດ້ພົບເຫັນເດັກນ້ອຍເພດຍິງຄົນໜຶ່ງ, ນາງນ້ອຍ ນາມສົມມຸດ, ອາຍຸປະມານ 7 ປີ ຈັບຕຸກນ້ຳດື່ມເປົ່າ ຍ່າງຢູ່ຕາມເສັ້ນທາງ. ນາງຈັນເລີຍພາເອົານາງນ້ອຍຍ່າງໄປນຳຕົນເອງ. ພໍຍ່າງໄປຮອດເຮືອນຫຼັງໜຶ່ງ, ນາງຈັນຈຶ່ງໄດ້ເອົາຕຸກນ້ຳດື່ມນຳນາງນ້ອຍໄປຂໍເອົານ້ຳດື່ມຢູ່ເຮືອນຫຼັງດັ່ງກ່າວ ເພື່ອມາໃຫ້ນາງນ້ອຍ ແລະ ໄດ້ໃຫ້ນາງນ້ອຍນັ່ງຢູ່ແຄມລົດອີແຕນແຄມຮົ້ວໜ້າເຮືອນລໍຖ້າ, ແລ້ວໄດ້ມີລູກຊາຍຂອງເຈົ້າຂອງເຮືອນເອົານ້ຳມາໃຫ້. ພາຍຫຼັງທີ່ໄດ້ນ້ຳແລ້ວ, ນາງຈັນກໍໄດ້ດື່ມນ້ຳກ່ອນ ແລ້ວກໍເອົາໄປໃຫ້ນາງນ້ອຍນັ້ນດື່ມຕາມຫຼັງ. ຈາກນັ້ນກຳລັງຈະພານາງນ້ອຍນັ້ນຍ່າງໄປຕໍ່, ພໍດີເຈົ້າຂອງເຮືອນຊື່ທ້າວ ຈົງຊື່ ລີ ພໍ່ຂອງຄົນທີ່ເອົານ້ຳມາໃຫ້ນາງຈັນ ໄດ້ເອົາຜ້າບັດມາປົກລົດອີແຕນ ແລ້ວພົບເຫັນນາງນ້ອຍຢູ່ນຳນາງຈັນ, ຈຶ່ງໄດ້ຖາມນາງຈັນວ່າ ແມ່ນລູກຂອງເຈົ້າບໍ່? ນາງຈັນບໍ່ທັນໄດ້ຕອບ, ທ້າວ ຈົງຊື່ ລີ ຈຶ່ງເຂົ້າໄປຈັບເອົາແຂນນາງນ້ອຍອອກຈາກນາງຈັນ ແລ້ວນາງຈັນຈຶ່ງໄດ້ຖາມຄືນວ່າ ແມ່ນລູກຂອງເຈົ້າບໍ່? ທ້າວ ຈົງຊື່ ລີ ໄດ້ຕອບວ່າ ບໍ່ແມ່ນ, ແຕ່ຂ້ອຍຮູ້ຈັກພໍ່ແມ່ຂອງມັນ. ຈາກນັ້ນນາງຈັນຈຶ່ງໄດ້ບອກໃຫ້ທ້າວ ຈົງຊື່ ລີ ພາເອົານາງນ້ອຍໄປສົ່ງໃຫ້ພໍ່ແມ່. ສ່ວນນາງຈັນກໍໄປຊື້ໝີ່ຍຳໆ ແລ້ວກໍກັບຄືນໄປນອນຢູ່ສວນໄມ້ເກດຄືເກົ່າ.